ນີ້ເປັນເທດສະບານເມືອງເຟືອງເດີ. ນີ້ແຫຼະຄືເປັນເທດສະບານເມືອງເຟືອງເນາະ. ບໍ່ໄດ້ເອົາກ້ອງມາເນາະ ກໍເລີຍເອົາມືຈັບກ້ອງ ມັນກໍຢາກສັ່ນຢູ່ໜ້ອຍໜຶ່ງ. ນີ້ເປັນເທດສະບານເມືອງເຟືອງ. ກະຕອນນີ້ກຳລັງຈະອອກໄປເຂື່ອນນ້ຳໂຕ່ງເມືອງເຟືອງເນາະ ທີ່ວ່າເປັນເຂື່ອນນ້ຳໂຕ່ງນີ້ເປັນສະຖານທີ່ທ່ອງທ່ຽວໜຶ່ງທີ່ກຳລັງດັງເນາະ. ເປັນທຳມະຊາດເມືອງເຟືອງ. ຍາມນີ້ຍາມເຮັດໄຮ່ເຮັດນາ ປະຊາຊົນກຳລັງເລີ່ມເຮັດໄຮ່ເຮັດນາ. ບ້ານດອນໄຮ່ ບ້ານໂນນໄຮ່ ເມືອງເຟືອງ. ຫົວໜ້າເຈົ້າທີ່. ໄປ. ບ້ານນາແຂງ. ເຈີຫົວໜ້າເຈົ້າຖະໜົນເນາະ. ນີ້ຄືວິຖີຊີວິດເວລາລົດນ້ຳມັນເບິດເນາະ ຜູ້ໃດກໍເຄີຍເຈີແບບນີ້ ຕ້ອງໄດ້ຢັນກັນເມືອ. ວິຖີຊີວິດການນ້ຳມັນເບິດ ໄດ້ຊ່ອຍເຫຼືອກັນຈັ່ງຊີ້ແຫຼະ. ເອົາ ຖືວ່າຮອດສະຖານທີ່ເຂື່ອນນ້ຳໂຕ່ງເນາະ ກຳລັງລົງໄປ. ເຂື່ອນນ້ຳໂຕ່ງ ຖືວ່າຮອດແລ້ວ ເປັນສະຖານທີ່ທ່ອງທ່ຽວຢູ່ເມືອງເຟືອງ ແຂວງວຽງຈັນເນາະ ດັງເນາະ ສະຖານທີ່ທ່ອງທ່ຽວໂຕນີ້. ຫຼັງຈາກລົງມາແລ້ວ ເຮົາກໍເລີ່ມເຫັນຜູ້ບ່າວຜູ້ສາວແອບກັນເນາະ ຖ່າຍຮູບແອບກັນ ພູຜາທຳມະຊາດງາມ. ຮອດແລ້ວເນາະ ຮອດເຂື່ອນນ້ຳໂຕ່ງລະ ຊິຈອດລົດແລ້ວກໍຊິເກັບພາບຕ່າງໆເດີບາດນີ້ ບໍ່ແມ່ນເກັບພາບ ຖ່າຍວິວ ຖ່າຍວິວ. ນີ້ເປັນໝູ່ບ້ານໜຶ່ງຢູ່ແຄມນ້ຳໂຕ່ງ ແຄມເຂື່ອນນ້ຳໂຕ່ງເນາະ. ມາຮອດແລ້ວກໍຊິເລີ່ມລົງໄປທາງລຸ່ມບາດນີ້ ຊິລົງໄປຕົງ ອັນນີ້ເປັນໝູ່ບ້ານ ຢູ່ເມືອງເຟືອງເດີພີ່ນ້ອງເດີ ເມືອງເຟືອງ ເມືອງເຟືອງ ແຂວງວຽງຈັນເນາະ. ນີ້ເປັນແຄມນ້ຳໂຕ່ງທີ່ເປັນທຳມະຊາດທີ່ງາມເນາະ. ອັນທີ່ເຮົາຫຼຽວໄປໂຕນັ້ນນີ້ເປັນເຮືອນ ຈຸດນັ້ນດຽວຈະໄປເກັບພາບອີກບາດໜຶ່ງເນາະ. ມື້ນີ້ກໍພໍດີບັງເອີນເມກດຳ ຝົນກຳລັງຈະຕົກ. ດຽວຊິໄປເກັບພາບຢູ່ໂຕທີ່ເວລາດາລາໄທ ຫຼືວ່າຄົນມາສ່ວນຫຼາຍເຂົາເຈົ້າຈະໄປຖ່າຍເອົາໂຕເຮືອນ ໂຕຣີສອດໂຕນັ້ນເນາະ ດຽວຊິໄປຖ່າຍເອົາເດີ. ໂອ້ ທີ່ອັນກີ້ນີ້ຖ່າຍຢູ່ມຸມນັ້ນ ບໍ່ງາມທໍ່ມຸມນີ້ເນາະ ໝູ່ບ້ານນັ້ນຢູ່ບ້ານນ້ຳໂຕ່ງ. ໃຜໄດ້ມາຖ່າຍຮູບວິວນີ້ງາມເດີນີ້ ວິວນີ້ຈະງາມເນາະ. ລົງມາ ລົງມາ. ໂອ້ ເສຍດາຍບໍ່ໄດ້ເອົາອັນໄມ້ກ້ອງມາເນາະ ບໍ່ຊັ້ນກະຊິ ກ້ອງກະອາດຈະນິ່ງກ່ອນນີ້. ທາງຂຶ້ນໂຕນັ້ນຈະເປັນທາງຂຶ້ນໄປຣີສອດເນາະ ແຕ່ກີ້ນີ້ຍ່າງລັດລົງມາເລີຍ. ມີຮ້ານອາຫານ ທາງຂຶ້ນຣີສອດ ອ່າງນ້ຳຕົງວິວຣີສອດ. ນີ້ເປັນທາງທີ່ກາຍມາກີ້ນີ້ເນາະ ອ່າງນ້ຳຕົງ ເມືອງເຟືອງ. ເພິ່ນຂາຍໂລເທົ່າໃດ? ໂອ້ ປາ 50 ໂລ 50 ປານ້ຳໂຕ່ງ ນ້ຳໂຕ່ງນີ້ເລີຍປະ? ປານີ້ແຫຼະ ສົດໆໄດ໋ນີ້ເນາະ. ເອີ ສົດໆແລ້ວ ມາດຽວນີ້ນີ້ແຫຼະ. ເບິ່ງຫານະ ແຮງຫຼາຍອັນນີ້. ເອົາຈັກໂລ 2 ໂລບໍ? ໄປປີ້ງກິນ. 2 ໂລ 40 ຫວາ? ເອີ ແຫກໝານໃຫ້ເບິ່ງດູ. ປັນກັນກິນ. ເອີ ເຮົາກະແຫ້ງແລ້ວເລີຍ ບໍ່ມີ ເຮົາກະມາແຕ່ແວ່ນນີ້ແຫຼະ. ເອີ ເຫັນລົດເຂົາເຈົ້າອັນມາກີ້ນີ້ເນາະ ນີ້ ປານ້ຳຕົງ. ລາວຊິຂາຍອັນ 40 ພັນໃຫ້ ເບິ່ງ ນີ້ ໂອ້ ໂຕນີ້ແຮງຫຼາຍ. ລາຄາເອົານະ 2 ໂລ ເອົາ ຊື້ 2 ໂລນຳເພິ່ນ ນີ້ ຄັກ ເອີ ເຮົາຢາກເມືອວຽງເດ້ເນາະ ຊິພໍເຈົ້າເນາະ ມື້ອື່ນເຮົາເມືອ ຊື້ 2 ໂລ. ເອີ ກະຖ້າຢູ່ນີ້ເອ ມາຖ້ານີ້ອີກ. ເອີ 9 ໂມງ 10 ໂມງເຂົາກໍມາຮອດ ມື້ອື່ນ ປະມານ 9 ໂມງ. ນັດກັນຈັກໂມງແລ້ວຄ່ອຍມາເຮືອເຈົ້າ ມື້ອື່ນນະ. ໂອ້ ຈະພາວນັດໄດ້ບຸນບັ້ງໄຟໄດ໋ ຈະເຈີດໄດ໋ ເຈີດໄດ໋ ເອີ ເຈີດ ຕອນເຊົ້ານະ. ເອີ ແລ້ວແຕ່ດວງວາສະໜາຊະ. ໄປ 20 ພັນ. ລົງ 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 ຊິລົງໄປແຄມນ້ຳລອງເບິ່ງເດີບັດນີ້. ນີ້ຈະເປັນຣີສອດທີ່ຫຼາຍໆຄົນມາຈະຖ່າຍລົງເນາະ ຣີສອດນີ້ງາມເນາະ ຢູ່ເຂື່ອນນ້ຳຕົງເດີ ເມືອງເຟືອງ ແຂວງວຽງຈັນ. ຖືວ່າເຂື່ອນນ້ຳຕົງນີ້ເປັນສະຖານທີ່ທ່ອງທ່ຽວໜຶ່ງ ຄົນມາຫຼາຍ. ພຸ້ນຈະເປັນສະຖານທີ່ໜຶ່ງທີ່ນອນພັກຜ່ອນໄດ້ເນາະ ແລ້ວໂຕນີ້ທີ່ຄົນລົງມາເທື່ອໃດຈະຖ່າຍລົງເປັນພາບຕິກຕັອກ ມາແລ້ວຈະມີເຮືອໃຫ້ບໍລິການ. ພຸ້ນກໍເປັນສະຖານທີ່ດື່ມເບຍຍາມແລງມາ ຄົນຕ່າງປະເທດຈະໄປນັ່ງ. ເຮືອເປັດ. ໂອ້ ຈະເປັນຕູບໃຫ້ຄົນເຊົ່າ ພະນັກງານເຂົາເຈົ້າຈະຄອຍບໍລິການຢູ່ລຸ່ມພີ້. ຄັນໜຶ່ງເທົ່າໃດຄັນເຊົ່າ? ຊົ່ວໂມງໜຶ່ງ 60 ພັນ. ໂອ້ ຊົ່ວໂມງໜຶ່ງ 60 ພັນ. ຊົ່ວໂມງໜຶ່ງ 60 ພັນ. ຊົ່ວໂມງໜຶ່ງ 60. ເປັນທຳມະຊາດງາມເລີຍແຖວນີ້. ກິນນ້ຳນີ້ເດີ. ບາດນີ້ຊິກັບໄປແຖວຜາທໍ່ໜໍ່ຄຳ ທີ່ເຂົາເຈົ້າຈັດງານບຸນບັ້ງໄຟພຸ້ນລະ ຊິໄປພຸ້ນບາດນີ້. ມາຕູບກາງນ້ຳບາດນີ້ ຕູບກາງນ້ຳເນາະ ເພິ່ນຈະຈັດເຮັດຢູ່ນີ້ ເໝາະກັບການດື່ມເບຍ. ນີ້ເປັນເພິ່ນເຮັດບ່ອນນັ່ງກິນເບຍກາງນ້ຳເລີຍເດ້ ກາງນ້ຳຕົງເລີຍນີ້ ເປັນກາງນ້ຳຕົງເລີຍ. ສະຖານທີ່ຢູ່ເມືອງເຟືອງ ແຂວງວຽງຈັນເນາະ. ໂອ້ຍ ສຽວ ຢ້ານອັນນະ ໂທລະສັບຕົກ. ວິວງາມເນາະ. ເອົາ ຜູ້ໃດຢາກມາທ່ຽວ ພີ່ນ້ອງທ່າແຂກເຮົາ ມາເດີພີ່ນ້ອງເດີ ເມືອງເຟືອງ. ມາຊ່ວງນີ້ກໍເປັນກຳລັງຊ່ວງຝົນ ໜ້າຝົນແຫຼະເນາະ ເປັນຊ່ວງງານບຸນບັ້ງໄຟເຂົາ. ເພາະມາເປົ້າໝາຍກໍຢາກມາງານບຸນບັ້ງໄຟເນາະ. ເຈົ້າຈະເຮັດ ສະບາຍດີຕອນເຊົ້າ ຕື່ນແຕ່ເຊົ້າເລີຍເນາະ ຊິມາໃສ່ບາດຢູ່ນຳທີ່ທຸກຄົນເຄີຍມາໃສ່ບາດເນາະ ຢູ່ເມືອງເຟືອງ. ມາເມືອງເຟືອງແລ້ວຕ້ອງຕື່ນແຕ່ເຊົ້າໃສ່ບາດ. ລົງມາເປັນທີ່ຮຽບຮ້ອຍ ຄືວ່າຍັງຖ້າພະມາແລ້ວກະໄດ້ໃສ່ບາດ. ຖືວ່າມື້ນີ້ບັນຍາກາດຄົນກະຫຼາຍເນາະ ທີ່ຈະມາຕຽມໃສ່ບາດ. ນີ້ເພິ່ນມາເລາະຂາຍເຄື່ອງ. ທີ່ພະເພິ່ນມາເນາະ. ນີ້ເປັນວິຖີຊີວິດຢູ່ທີ່ເມືອງເຟືອງເນາະ. ໃຜມາເມືອງເຟືອງແລ້ວຕ້ອງມາໃສ່ບາດເຮັດບຸນເນາະ, ຖືວ່າເປັນກຸສົນອັນໜຶ່ງທີ່ໄດ້ມາທ່ຽວ ເປັນສັນຍະລັກຂອງເມືອງເຟືອງ ໃສ່ບາດ. ພະເພິ່ນຈະມາຕອນເຊົ້າ ທຸກໆເຊົ້າ. ອະພິວາທະນະສີລິສະນິດຈັງ ວຸດທາປະຈາຍິໂນ ຫຼັງຈາກໃສ່ບາດແລ້ວເນາະ ກໍຖືວ່າໄດ້ບຸນກຸສົນນຳກັນເດີ. ມື້ນີ້ໄດ້ມາເມືອງເຟືອງ ມາໃສ່ບາດເນາະ, ເປັນວິຖີຊີວິດອັນໜຶ່ງທີ່ໄດ້ມາທ່ຽວເມືອງເຟືອງ ຕ້ອງໄດ້ໃສ່ບາດ ກໍຖືວ່າຍົກມືສາທຸ ໄດ້ບຸນກຸສົນນຳກັນ ໄດ້ບຸນຫຼາຍໆນຳກັນທຸກຄົນເນາະ. ຫຼັງຈາກໃສ່ບາດແລ້ວເນາະ ກໍຖືວ່າມື້ຄືນນີ້ນອນຢູ່ບ້ານຈັດສັນເນາະ, ບັດນີ້ຊິເດີນທາງຕໍ່ເນາະ. ດຽວນີ້ຍັງຢູ່ບ້ານຈັດສັນ ນີ້ເດີ່ນສະໄໝມາລົງຄອນເສີດຢູ່ບ້ານຈັດສັນເນາະ. ຍັງຢູ່ເມືອງເຟືອງ ແຂວງວຽງຈັນຢູ່ເນາະ, ຢູ່ນີ້ເປັນເຂດບ້ານຈັດສັນ. ແດດປ່ຽງເລີຍມື້ນີ້. ຂັບລົດເອງແລ້ວກໍຖ່າຍເອງໂລດໄດ໋ນີ້ ມືດຽວໂລດ. ທີ່ຫຼຽວໄປນຳພູສົມມາໃຫຍ່ມາງາມເດ້. ໂອ້ໂທ້. ເມືອງເຟືອງນີ້ເປັນແຫຼ່ງທ່ອງທ່ຽວທີ່ມີປະຫວັດສາດຫຼາຍ. ດຽວມີໂອກາດຊິຂຽນເພງກ່ຽວກັບເມືອງເຟືອງກ່ອນ. ນີ້ຍັງຢູ່ເຂດບ້ານຈັດສັນເນາະ ເປັນພູໃຫຍ່ງາມ. ຫຼຽວໄປນັ້ນ ມາຊ່ວງນີ້ມັນເປັນລະດູເຂົາເຈົ້າກຳລັງເຮັດນາເນາະ, ບາງບ່ອນກໍໄຖຮຸດນາໄວ້. ຍັງຢູ່ເຂດບ້ານຈັດສັນຢູ່ເນາະ, ສະອອນພູໜ່ວຍນີ້ມັນງາມຫຼາຍ ກໍເລີຍລົງຈາກລົດມາຖ່າຍເອົາສາກ່ອນ. ກໍບໍ່ໄດ້ຖາມເຈົ້າຖິ່ນເພິ່ນເນາະວ່າພູໜ່ວຍນີ້ນີ້ຊິແມ່ນພູຫຍັງເນາະ. ຄັນວ່າຜາທໍໜໍ່ຄຳລະແມ່ນຍັງຢູ່ທາງໜ້າພຸ້ນ, ບໍ່ແມ່ນໜ່ວຍນີ້ ຈັກຊິແມ່ນພູຊື່ຫຍັງ. ປະຊາຊົນກໍກຳລັງໄຖຮຸດນາຕຽມລົງກ້າ. ມັນແດດແຮງເນາະ ກໍເລີຍໃສ່ກັນແດດແດ່. ແດດອີ່ຫຼີ ເພາະວ່າຕອນນີ້ເວລາຢູ່ເກືອບ 11 ໂມງລະ. ຫຼັງຈາກມາຮອດ ດແຫຼ່ງທ່ອງທ່ຽວເມືອງເຟືອງເນາະ. ອັນນີ້ມັນເປັນຊ່ວງຍາມຝົນເດີພີ່ນ້ອງເດີ ຊ່ວງຍາມຝົນມັນກໍຈະເປັນຕົມເນາະທາງ. ຄັນຍາມແລ້ງປົກກະຕິກໍປົກກະຕິເນາະ. ອັນນີ້ເປັນຍາມຝົນ ມັນກໍປຽກເປະ ຄົນຫຼິ້ນບຸນບັ້ງໄຟແດ່. ນັກທ່ອງທ່ຽວມື້ວານນີ້ຫຼາຍ ແລ້ວກໍມື້ນີ້ກໍຊິຫຼາຍຢູ່ເມືອງເຟືອງ. ລົດຕ່ຳຈາກເສຍປຽບເນາະ ໄປທາງຂີ້ຕົມ. ລຸຍໄປເດີ. ແຖວນີ້ລະແມ່ນເຂົາເຈົ້າເຮັດງານບຸນບັ້ງໄຟ ຄອນເສີດໄຜ່ ພົງສະທອນ ມື້ຄືນນີ້ເນາະ. ມື້ນີ້ຈະມີຈູດບັ້ງໄຟລ້ານ ຫຍັງນີ້ລະ ມື້ນີ້ຈູດບັ້ງໄຟລ້ານ. ໄປທາງໜ້າເລີຍເຮົາ ຢຸດບໍ່ໄດ້ເນາະ. ໂອ້ ຖືວ່າເຂົາວ່າປະມານບ່າຍເນາະ ຈູດບັ້ງໄຟລ້ານ. ທີ່ຫຼຽວໄປນັ້ນແມ່ນລານຄອນເສີດ. ຄົນຊິຫຼາຍຫຼືໜ້ອຍກໍຜູ້ຂ້າບໍ່ຮູ້ເນາະ ເພາະວ່າບໍ່ໄດ້ມາເບິ່ງ. ອີກບໍ່ພໍເທົ່າໃດຊົ່ວໂມງນີ້ກໍຖືວ່າມີການຈູດບັ້ງໄຟລ້ານເດ້ ບຸນບັ້ງໄຟເມືອງເຟືອງ. ເມື່ອວານນີ້ເຂົາມາລົດຕິດຫຼາຍວ່າ. ເບື້ອງນີ້ໜອງນ້ຳ ໄຮ່ນາ. ລົດແຫ່ບັ້ງໄຟຕຽມແລ້ວເນາະ. ອໍ ທຸກຄັນນີ້ ຂະບວນບັ້ງໄຟບໍລິສັດ ອັນນີ້ເນາະ. ນີ້ ໝາກກ້ວຍ ໂອ້ຍ ລົງບິດກິນເດ້ ເຂົາເຈົ້າບໍ່ໄດ້ຮ້າຍດອກ ໃຜບິດກິນກໍເອົາ. ໂອ້ ທົ່ງນາເນາະ ງາມໆ. ໂອ້ຍ ຕົ້ນອ້າຍຈະລາຈອນເດ້ ລາວກໍຄືຊິຮ້ອນແດດເມື່ອຍ ເມື່ອຍຫຼາຍ ຮ້ອນ ສູ້ໆ. ໂອ້ ລົດບັ້ງໄຟແຫ່ຫຼາຍ. ບາງຄົນກໍໃສ່ແວ່ນຕາດຳ ຫຼໍ່ ຫຼໍ່ເລີຍ. ຖືວ່າ ໂອ້ ເຂົາເຈົ້າຈັດໃຫຍ່ໆ ບຸນບັ້ງໄຟ. ໄປແນວໃດ? ລາວລັງເລ ທີນີ້ລາວຢາກຖອຍເຂົ້າຈອດ. ມື້ຄືນນີ້ຖືວ່າໃຜມາເມືອງເຟືອງກໍຖືວ່າໄດ້ນອນເຮືອນພີ່ນ້ອງຫຼາຍຄົນເຕີບເນາະ ເຮືອນຮູ້ຈັກ ເພາະວ່າບ້ານພັກເຕັມໝົດ. ບ່ອນຈອດລົດຖືວ່າຖືກເຂົາເຈົ້າສຳປະທານໝົດ ໃຫ້ຈອດຢູ່ເຂດທີ່ຍ່າງໄປເນາະ ເກືອບຫຼັກກໍມີ ແຕ່ວ່າກໍໃຈສູ້ ຍ້ອນມັກເດ້ ມັກເບິ່ງ. ນີ້ເຂົ້າ ຂົ້າມາຜາທໍ່ໜໍ່ຄຳເນາະ ນີ້ແມ່ນຢູ່ທາງໜ້ານີ້ ລືມຖ່າຍແຕ່ຢູ່ທາງນອກເນາະ ເຂົ້າມາໃກ້ແລ້ວຈັ່ງມາຖ່າຍ. ໄປອີກນີ້ ເບິ່ງ ນີ້ແຫຼະເນາະ ເປັນຜາໜໍ່ຄຳທີ່ຄົນເລື່ອງລື. ອັນນີ້ເປັນໝູ່ບ້ານ ຂີ່ເຂົ້າມາທາງໃນ ຄັນຢູ່ນອກແລ້ວແມ່ນລົດຕິດຂະໜາດເລີຍ. ຂີ່ໄປເລື້ອຍໆ. ເຂົ້າມາທາງໃນນີ້ຈະປະມານນີ້ເນາະ ໝູ່ບ້ານເຂົາເຈົ້າ. ຄືຊິໄປລ້ຽວທາງໜ້າ ເຫັນຢູ່ ລ້ຽວທາງໜ້າແລ້ວກັບອອກໄປຖ່າຍຮູບ ຕ້ອງຢູ່ເດີ່ນແຖວນອກນີ້ຈັ່ງໄດ້. ນີ້ກໍເປັນອີກມຸມໜຶ່ງ ຜາທໍ່ໜໍ່ຄຳວັງວຽງ ແຕ່ມັນເປັນຢາກມຸມໄກເນາະ ງາມ ມຸມຢູ່ນີ້ຈະງາມກ່ອນໝູ່ ເພາະວ່າມັນຢູ່ໄກ. ຄວາມຈິງກໍຢາກຖ້າເບິ່ງອັນເຂົາຈູດບັ້ງໄຟ ຢາກຖ້າເບິ່ງເຂົາຈູດບັ້ງໄຟເນາະ ເພາະວ່າເຂົາຈະຈູດບັ້ງໄຟແສນ ບັ້ງໄຟລ້ານ ແຕ່ວ່າຖ້າບໍ່ໄດ້ ມັນລົດຫຼາຍ ລົດຕິດເນາະ ກໍເລີຍໄດ້ກັບສາກ່ອນ. ອັນນີ້ຜາທໍ່ໜໍ່ຄຳເດີໂຕນີ້. ຖ້າແມ່ນຕອນເຂົ້າໄປໃກ້ໆກີ້ນີ້ຈະເຫັນບໍ່ຄັກປານໃດ ເພາະວ່າມັນໃຫຍ່. ອັນນີ້ເບິ່ງຢູ່ມຸມໄກ ເມືອງເຟືອງ.